ເຮັດວຽກຢູ່ໃນປະເທດໄທ, ຄົນລາວບອກວ່າເປັນຂີ້ຂ້າຮັບໃຊ້ຄົນໄທ. ແມ່ນບໍ່ພີ່ນ້ອງ? ຄົນລາວເຮົາອອກມາເວົ້າ ອອກມາປະຈານຄົນລາວນຳກັນພີ່ນ້ອງ. ກາບສະບາຍດີ ສະຫວັດດີຄັບຜົມ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນຄັບຜົມ. ມາພົບພໍ້ກັບວິນ ບ່າວລາວຄົນເກົ່າຄົນເດີມອີກແລ້ວພີ່ນ້ອງ. ມື້ນີ້ກະບ່າວວິນມີເລື່ອງລາວທີ່ຢາກມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ຫຼືວ່າໃຫ້ພໍ່ແມ່ພີ່ນ້ອງໄດ້ອອກຄວາມຄິດເຫັນຊ່ອຍກັນເນາະພີ່ນ້ອງເນາະ. ພີ່ນ້ອງ ບ່າວວິນ ຄົນລາວເຮົາບາງຄົນເນາະພີ່ນ້ອງເນາະ ອອກມາດູຖູກຄົນລາວທີ່ມາເຮັດວຽກຢູ່ໃນປະເທດໄທ, ບອກວ່າເປັນຂີ້ຂ້າ, ລືມຊາດເຈົ້າຂອງ, ລືມບ້ານເຈົ້າຂອງ, ຂາຍຊາດ ບາງຄົນກໍໄດ້. ບໍ່ໄດ້ກັບບ້ານຕົວເອງ ຄືຊິຢູ່ແຕ່ໃນປະເທດໄທ. ຄົນລາວເຮົາອອກມາເວົ້າຫັ້ນນະ, ບ່າວວິນເຫັນຫຼາຍຄລິບແລ້ວລະ, ແຕ່ວ່າມື້ນີ້ບ່າວວິນກໍອອກມາໃຫ້ພີ່ນ້ອງນີ້ອອກຄວາມຄິດເຫັນຊ່ອຍບ່າວວິນແດ່ເນາະວ່າ ກັບສິ່ງທີ່ເຂົາເວົ້າອອກມາຫັ້ນນະ, ບ່າວວິນຂໍເວົ້າເລີຍເດີວ່າ ບ່າວວິນມາເຮັດວຽກຢູ່ໃນປະເທດໄທເນາະ, ບໍ່ແມ່ນວ່າບ່າວວິນເປັນຂີ້ຂ້າໃດ, ບໍ່ແມ່ນວ່າບ່າວວິນເປັນທາດ, ບ່າວວິນບໍ່ໄດ້ເປັນທາດໃຜທັງນັ້ນ ແລະ ກໍບໍ່ໄດ້ເປັນຂີ້ຂ້າໃຜທັງນັ້ນ. ບ່າວວິນມາເຮັດວຽກໃນປະເທດໄທ, ເຖົ້າແກ່ຄົນໄທ, ນາຍຈ້າງ ເພິ່ນກໍບໍ່ໄດ້ຄິດວ່າເຮົາເປັນຂີ້ຂ້າ, ເພິ່ນກໍບໍ່ໄດ້ຄິດວ່າເຮົານີ້ເປັນທາດ. ບ່າວວິນຊິເວົ້າຕົງໆເດີ, ບ່າວວິນເຮັດວຽກໃນປະເທດໄທ, ບ່າວວິນມີສິ່ງຕອບແທນ, ບ່າວວິນເຮັດງານ, ບ່າວວິນໄດ້ເງິນ, ໄດ້ເງິນເດືອນ. ບ່າວວິນບໍ່ໄດ້ເປັນຂີ້ຂ້າເດ້ພີ່ນ້ອງ, ບ່າວວິນໄດ້ເງິນເດືອນຈາກນ້ຳພັກນ້ຳແຮງ, ຈາກເຫື່ອແຮງຂອງເຮົາ ດີ້ນລົນກັບງານ, ສູ້ງານທຸກໆມື້. ສິ້ນເດືອນມາເຮົາກໍໄດ້ສິ່ງຕອບແທນຈາກນາຍຈ້າງ ເປັນເງິນຈຳນວນ 12,000 13,000 ພີ່ນ້ອງ ຕໍ່ເດືອນ. ແບບນີ້ເຂົາເອີ້ນວ່າຂີ້ຂ້າບໍພີ່ນ້ອງ? ແຕ່ສຳລັບບ່າວວິນແລ້ວ ບ່າວວິນຄິດວ່າມັນບໍ່ແມ່ນຂີ້ຂ້າໃດ. ມັນເປັນການເຮົາຂາຍແຮງແລກເງິນ, ເຮົາເຮັດງານໃຫ້ເພິ່ນ, ເພິ່ນກະໃຫ້ເງິນເຮົາ, ເຮົາໄດ້ເງິນ, ເຖົ້າແກ່ນາຍຈ້າງເພິ່ນກະໄດ້ງານ, ຕ່າງຄົນຕ່າງໄດ້ ກໍຄືແບບວ່າຕ່າງຄົນຕ່າງຊ່ອຍເຫຼືອກັນ. ແມ່ນບໍ່ພີ່ນ້ອງ? ຂ້ອຍເວົ້າໃຈແລກໃຈ ແບ່ງປັນກັນລະກັນ. ບ່າວວິນຊິເວົ້າເດີ, ຄົນໄທບໍ່ເຄີຍຄິດວ່າລູກນ້ອງ ຫຼືວ່າລູກຈ້າງຄົນລາວນີ້ເປັນຂີ້ຂ້າ. ຄົນໄທນີ້ເພິ່ນຄິດວ່າເຮົານີ້ເປັນລູກຫຼານເພິ່ນສ່ຳໃດພີ່ນ້ອງ, ອີ່ຫຼີ. ເພິ່ນບໍ່ໄດ້ຄິດຄືຄົນລາວເຮົາບາງຄົນໃດ. ບ່າວວິນຂໍເວົ້າເລີຍເດີວ່າ ຄົນລາວເຮົາບາງຄົນທີ່ອອກມາເວົ້ານະ, ບ່າວວິນຂໍຝາກຄລິບນີ້ເນາະ. ຄຳວ່າຂີ້ຂ້ານະ ບໍ່ມີເງິນເດືອນ, ບໍ່ມີສິ່ງຕອບແທນ, ກົດຂີ່ໃສ່ແຕ່ງານ, ບໍ່ໃຫ້ອອກໄປໃສ, ແບບນັ້ນເຂົາເອີ້ນວ່າຂີ້ຂ້າ. ຖ້າຫາກວ່າເຮົາເຮັດແລ້ວເຮົາມີເງິນເດືອນ, ມັນບໍ່ແມ່ນຂີ້ຂ້າ. ຈຳໄວ້, ແມ່ນຢູ່ ຄົນຄືເຈົ້ານະ ໄປເຮັດວຽກຢູ່ໃສ ເຈົ້າຄິດວ່າຂີ້ຂ້າ, ຢ້ານເປັນລູກນ້ອງຄົນອື່ນ, ຢ້ານເປັນທາດຄົນອື່ນ. ສຳລັບເຈົ້ານະ ຂ້ອຍຄິດວ່າຫາກິນບໍ່ຂຶ້ນດອກ, ບໍ່ລ່ຳບໍ່ລວຍດອກ, ບໍ່ຈະເລີນດອກແບບນີ້ນະ. ອີ່ຫຼີພີ່ນ້ອງ, ຊິໄປເຮັດວຽກຢູ່ໃສກໍຢ້ານແຕ່ເປັນຂີ້ຂ້າຄົນອື່ນ, ຢ້ານເປັນລູກນ້ອງຄົນອື່ນ, ຢ້ານຄົນອື່ນເຂົາໃຊ້. ໃນສະໝອງ ໃນຄວາມຄິດຂອງເຈົ້ານະ ຄິດໄດ້ແຕ່ສ່ຳນີ້, ອອກມາເວົ້າຄົນລາວນຳກັນ, ອອກມາດູຖູກສັດສີຄົນລາວ, ແຮງງານລາວມາເຮັດວຽກໃນປະເທດໄທ. ມັນຖືກຕ້ອງບໍ່ກັບສິ່ງທີ່ເຈົ້າເວົ້າຫັ້ນນະ? ບ່າວວິນຂໍຖາມ. ບ່າວວິນເວົ້າຕົງໆເດີ, ບ່າວວິນເຮັດວຽກໃນປະເທດໄທນີ້ 8 ປີ 9 ປີແລ້ວ. ບ່າວວິນບໍ່ເຄີຍໄດ້ຍິນນາຍຈ້າງເອີ້ນວ່າຂ້ອຍເປັນຂີ້ຂ້າ, ເອີ້ນວ່າຂ້ອຍເປັນທາດ. ເພິ່ນບໍ່ເຄີຍໃຊ້ງານຂ້ອຍຟຣີ. ຄັນເພິ່ນໃຊ້ ເພິ່ນກໍມີເງິນໃຫ້ຂ້ອຍ. ຊື້ກັບເຂົ້າກັບນ້ຳ. ເພິ່ນບໍ່ເຄີຍໃຊ້ຂ້ອຍຟຣີໃດ໋ ເພິ່ນບໍ່ເຄີຍໃຊ້ຂ້ອຍລ້າໆໃດ໋ ບໍ່ມີ. ມີແຕ່ເພິ່ນເອັນດູເຮົາ ມີແຕ່ເພິ່ນຊ່ອຍເຫຼືອເຮົາ. ອີ່ຫຼີ ບ່າວວິນເວົ້າແທ້ໆໃດ໋ ມີແຕ່ເພິ່ນຊ່ອຍເຫຼືອເຮົາ ຍາມເຮົາຈຳເປັນ ຍາມເຮົາຕ້ອງການເງິນ ເວລາເຮົາສຸກເສີນຂຶ້ນມາ. ມີແຕ່ເຖົ້າແກ່ ມີແຕ່ນາຍຈ້າງໄດ້ຊ່ອຍເຫຼືອ. ບໍ່ມີເງິນເບີກ ເງິນບໍ່ພໍໃຊ້ເບີກ ເອົາກ່ອນນຳເຖົ້າແກ່ໄດ້ໝື່ນສອງໝື່ນ ຝາກໃຫ້ທາງຄອບຄົວ. ອັນນີ້ບໍ ເຂົາເອີ້ນວ່າຂີ້ຂ້າ ເຂົາເອີ້ນວ່າທາດຮັບໃຊ້ບໍ ພີ່ນ້ອງ? ພີ່ນ້ອງອອກຄວາມຄິດເຫັນຊ່ອຍບ່າວວິນເບິ່ງດູ. ຄຳດູຖູກຈາກຄົນລາວດ້ວຍກັນ ມັນເໝາະ ມັນຄວນບໍ ຄວນເວົ້າບໍ? ບ່າວວິນຟັງແລ້ວມັນແບບວ່າບໍ່ໂອເຄປານໃດເດ. ດູຖູກສັກສີຄົນລາວນຳກັນ ດູຖູກອາຊີບຂາຍແຮງຄືກັນ. ແມ່ນຢູ່ເຈົ້ານະ ເຈົ້າອາດຈະມີເງິນ ເຈົ້າອາດຈະລວຍ ຖານະເຈົ້າອາດຈະດີ ເຈົ້າກໍເລີຍບໍ່ໄດ້ໄປຫາງານເຮັດ ເຈົ້ານອນກິນນັ່ງກິນ. ແຕ່ວ່າຄົນທີ່ເຂົາບໍ່ມີນະ ເຂົາຕ້ອງດີ້ນລົນສູ້ຊີວິດ ກວ່າຈະໄດ້ເງິນແຕ່ລະບາດ ກວ່າຈະໄດ້ເງິນແຕ່ລະໃບ ມັນບໍ່ແມ່ນເລື່ອງງ່າຍໃດ໋. ຂ້ອຍຊິເວົ້າໃຫ້ເຈົ້າຟັງ ຖ້າວ່າຄົນເຮົານະ ຊີວິດດີຂຶ້ນນະ ບໍ່ມີໃຜດອກຢາກຈາກບ້ານເກີດເຈົ້າຂອງ ກໍຍ້ອນວ່າມັນບໍ່ມີເງິນຢູ່ບ້ານເຮົານະ. ເຂົ້າໃຈບໍ່? ຂ້ອຍເວົ້າຫາ ອັນນີ້ຂ້ອຍບໍ່ໄດ້ເວົ້າຮ້າຍໃດ ແຕ່ວ່າຂ້ອຍແຄ່ອອກມາເວົ້າໃຫ້ພີ່ນ້ອງອອກຄວາມຄິດເຫັນຊ່ອຍກັນ. ຄົນລາວບາງຄົນເນາະ ອອກມາວ່າເຮົາເປັນຂີ້ຂ້າ ມັນແມ່ນຂີ້ຂ້າບໍ່ພີ່ນ້ອງ? ແຕ່ລະເດືອນມານີ້ເຮົາໄດ້ຮັບເງິນເຕັມ ເປັນກຳເປັນກຳ ໄດ້ເງິນເກັບ ນາຍຈ້າງເພິ່ນເອົາເງິນໃຫ້ເຮົາທຸກເດືອນ ທຸກເດືອນຈັ່ງຊີ້ນະ ມັນເປັນຂີ້ຂ້າບໍ່? ມັນເປັນຂີ້ຂ້າໝ່ອງໃດພີ່ນ້ອງ? ແບບນີ້ຂ້ອຍເອີ້ນວ່າບໍ່ແມ່ນຂີ້ຂ້າໃດ໋ ເຮົາຂາຍແຮງ ເຖົ້າແກ່ເພິ່ນກໍເອັນດູເຮົາ ເຖົ້າແກ່ຄົນໄທ ນາຍຈ້າງຄົນໄທເພິ່ນກໍເມດຕາ ເພິ່ນກໍເຫັນເຮົາເປັນລູກເປັນຫຼານເພິ່ນໃດ໋. ຄົນໄທເພິ່ນບໍ່ເຄີຍຄິດນະວ່າເຮົານີ້ເປັນຂີ້ຂ້າ ມີແຕ່ຄົນລາວເຮົານຳກັນນັ້ນແຫຼະທີ່ເອີ້ນຂີ້ຂ້າຄືກັນ ທີ່ມັກເວົ້າດູຖູກກັນ. ອີ່ຫຼີ ບ່າວວິນມາເຮັດວຽກໃນປະເທດໄທນີ້ ບ່າວວິນບໍ່ເຄີຍໄດ້ຍິນເລີຍວ່າຄົນໄທວ່າເອີ້ນເຮົາເປັນຂີ້ຂ້າ ບໍ່ ບໍ່ມີ ບໍ່ໄດ້ຍິນໃນຫູ. ອີ່ຫຼີ ອັນນີ້ເວົ້າຈາກໃຈ ບ່າວວິນໄດ້ຍິນແຕ່ຄົນລາວເຮົານີ້ແຫຼະອອກມາເວົ້ານະ ມັນແບບວ່າດູຖູກສັກສີກັນເກີນໄປ. ເຈົ້າກໍໄດ້ ເຮັດຫຍັງກະ ເວົ້າຫຍັງກະໃຫ້ກຽດຄົນອື່ນແດ່ເນາະ ບໍ່ແມ່ນວ່າຊິເວົ້າຫຍັງກະເວົ້າໄປ. ແມ່ນ ຖືກ ເຈົ້າເວົ້ານະ ຈາກບ້ານຈາກເມືອງນະ ຖືກ ແຕ່ຄຳທີ່ວ່າເຈົ້າວ່າຂາຍຊາດ ລືມບ້ານເກີດ ລືມແຜ່ນດິນເຈົ້າຂອງ ມັນບໍ່ແມ່ນ ບໍ່ແມ່ນວ່າລືມ. ມາຫາເງິນກໍຍ້ອນວ່າບໍ່ມີເງິນໃຊ້ຢູ່ບ້ານເນາະ. ຂ້ອຍຊິເວົ້າ ຂ້ອຍຊິບອກເຈົ້າ ເຮັດນາແລ້ວເຮົາບໍ່ມີວຽກ ເຮົາກໍຕ້ອງມາຫາງານຢູ່ປະເທດໄທ ເຮົາກໍຕ້ອງເພິ່ງພາແຜ່ນດິນໄທຢູ່. ໃນຄວາມຄິດຂອງເຈົ້າ ເຈົ້າຄິດວ່າຄົນລາວເຮົາມາເຮັດວຽກໃນປະເທດໄທນີ້ເປັນຂີ້ຂ້າຊັ້ນບໍ? ຄິດໄດ້ແຕ່ສ່ຳນີ້ນະ ສະໝອງນະ. ອີ່ຫຼີ ຂ້ອຍຖາມຈາກໃຈເລີຍໄດ໋. ເງິນເດືອນ 15,000 16,000 ບາງຄົນກໍຢູ່ໃນປະເທດໄທນີ້ ມັນເປັນຂີ້ຂ້າ ມັນເອີ້ນຂີ້ຂ້າບໍ? ຖ້າຂີ້ຂ້າເຂົາຊິໃຫ້ເງິນເດືອນເຮົາເຮັດຫຍັງ? ແມ່ນບໍ່? ຂ້ອຍເວົ້າ ພີ່ນ້ອງອອກຄວາມຄິດເຫັນຊ່ອຍກັນເດີພີ່ນ້ອງເດີ. ຂ້ອຍຟັງລາວເວົ້າ ຂ້ອຍເຫັນຄລິບແລ້ວ ເຫັນຄອມເມັນແລ້ວ ຂ້ອຍຮູ້ສຶກວ່າບໍ່ສະບາຍໃຈ. ມັນດູຖູກອາຊີບ ສັກສີຂອງຄົນເປັນມະນຸດ ຄົນລາວທຳມາຫາກິນເນາະພີ່ນ້ອງ ມັນເກີນໄປນະ. ຄັນຊິປ່ຽນກໍປ່ຽນຊະ ນິໄສແບບນີ້ນະ ດູຖູກຄົນອື່ນນະ ມັນບໍ່ເໝາະສົມອີ່ຫຼີ. ເປັນໄປໄດ້ນະ ເຈົ້ານະຄວນໃຫ້ກຳລັງໃຈຄົນລາວເຮົາເຮັດວຽກໃນປະເທດໄທ ບໍ່ຕ້ອງມາອອກມາປະຈານກັນ. ມີຢູ່ມີກິນທຸກມື້ກໍຍ້ອນວ່າປະເທດໄທໃດທີ່ເພິ່ນເມດຕາເຮົາ ແມ່ນບໍ່ພີ່ນ້ອງ? ໂອເຄເນາະພີ່ນ້ອງເນາະ ຄລິບນີ້ກະພີ່ນ້ອງຄິດເຫັນຈັ່ງໃດກະໃຫ້ພີ່ນ້ອງເມັ້ນເຂົ້າມາພີ່ນ້ອງເອີຍ. ຝາກເຖິງຄົນລາວບາງຄົນເດີ ຄົນລາວບາງກຸ່ມເນາະ ບອກວ່າແຮງງານຢູ່ລາວນີ້ເປັນຂີ້ຂ້າ ຮັບໃຊ້ຄົນໄທ ມັນບໍ່ແມ່ນວ່າຂີ້ຂ້າເດີ. ພວກຂ້ອຍເຮັດວຽກໃນປະເທດໄທ, ພວກຂ້ອຍໄດ້ເງິນ ໄດ້ສິ່ງຕອບແທນຈາກນາຍຈ້າງຄົນໄທເດີ. ເງິນແຕ່ລະບາດແຕ່ລະໃບນີ້ ຂາຍນ້ຳພັກນ້ຳແຮງມາຈາກຮ່າງກາຍຂອງພວກຂ້ອຍເດີ, ບໍ່ແມ່ນວ່າຂີ້ຂ້າເດີ. ເຊົາຊະ ທຳຢູທູບນະ. ໂອເຄເນາະ ພີ່ນ້ອງເນາະ, ຄລິບນີ້ກໍຝາກທຸກຄົນກົດໄລ້ ກົດແຊ ຫຼືວ່າກົດຕິດຕາມໃຫ້ວິນເບົາລາວແດ່ເດີ. ຄິດເຫັນຈັ່ງໃດກໍເມັ້ນເຂົ້າມາໃນຊ່ອງຢູທູບວິນເບົາລາວເນາະ ພີ່ນ້ອງເນາະ. ຄລິບນີ້ກໍຂໍຈົບຄຳວ່າ ສະບາຍດີ ແລະ ສະຫວັດດີຄັບ.